ສະບາຍດີພີ່ນ້ອງ, ມື້ນີ້ຊິມາແນະນຳກ່ຽວກັບການແກ້ໄຂສະຕໍຣີຢູ່ໃນເຟສບຸກເນາະ. ປົກກະຕິເຟສບຸກຢູ່ລາວບໍ່ມີເພງໄທເນາະ, ມີຢູ່ກໍບໍ່ຫຼາຍ. ຕົວຢ່າງຢາກໄດ້ເພງປາຍຟ້າ ປາຍຟ້າກໍບໍ່ມີເນາະ. ຊິເຮັດຈັ່ງໃດ ເບິ່ງວິທີກັນ. ອອກກ່ອນເນາະ, ອອກກ່ອນ ແລ້ວເຂົ້າໄປເພສະໂຕ. ຕົວນີ້ສຳລັບແອນດຣອຍກ່ອນເດີ ໄອໂຟນຍັງບໍ່ທັນເຮັດໄດ້ເນາະ. ດຽວຊິມາອັດຄລິບທີສອງ ໄອໂຟນ. ເຂົ້າເພສະໂຕ ແລ້ວເຂົ້າໄປໂຫຼດແອັບທີ່ມີຊື່ວ່າ ເຟກ GPS. ເຟກ GPS. ນີ້ເນາະ ຕົວທີສອງ ກົດຕິດຕັ້ງ. ລໍຖ້າມັນຕິດຕັ້ງສຳເລັດ. ບໍ່ທັນໄດ້ເນາະ ບໍ່ຟ້າວເປີດ, ແຕ່ວ່າໄປຕົວນີ້ ໄປຕັ້ງຄ່າ. ຕົວນີ້ມັນຊຳຊຸງເນາະ, ລຸ້ນອື່ນກໍຊິໜ້າຄືກັນ. ເອົາໄປເປີດ ກ່ຽວກັບໝວດນັກພັດທະນາເນາະ, ຂໍ້ມູນຊອບແວ ເປີດ ກົດປະມານເຈັດເທື່ອ. ກົດໃສ່ລະບາດນີ້. ໝາຍເລກຊີຣຽວ ເປີດໃສ່ໂໝດຜູ້ພັດທະນາແລ້ວ ກົດຢູ່ໝາຍເລກຊີຣຽວເດີພີ່ນ້ອງເດີ. ແລ້ວສັງເກດມັນຊິມີທາງເລືອກຜູ້ພັດທະນາຂຶ້ນມາເນາະ, ແຕ່ກີ້ບໍ່ມີ. ຄລິກເຂົ້າເລີຍ ຄລິກເຂົ້າແລ້ວເລື່ອນລົງມາລຸ່ມສຸດພີ່ນ້ອງ, ມັນຊິວ່າເລືອກແອັບຈຳລອງສະຖານທີ່. ຕົວນີ້ແມ່ນຊື່ແອັບທີ່ເຮົາໂຫຼດຜ່ານມາເນາະ ເຟກ GPS ຄລິກເຂົ້າໄປເລີຍ ເປັນອັນສຳເລັດເນາະ. ແລ້ວລອງ ບໍ່ແມ່ນລອງແລ້ວເວີຍ ເຂົ້າໄປແອັບເຟກ GPS ນີ້. ກົດ accept ອະນຸຍາດແອັບ ເລືອກປະເທດເປັນໄທ ແຈ້ງແຜນທີ່ມາ ແລ້ວກໍຊູມເຂົ້າ ເລືອກໃສກໍໄດ້ເນາະ ໄທ ແລ້ວກົດຫຼິ້ນເລີຍ. ມັນຊິວ່າຈຳລອງເປີດແລ້ວ. ເອົາລອງໄປເຟສບຸກເບິ່ງບາດນີ້. ໂອ້ຍ ຈະມັນສຽງເຂົ້າຄລິບຂ້ອຍເບິດລະ. ລອງເບິ່ງສະຕໍຣີ ມາບໍ່? ມາບໍ່ ຫຼືຈັ່ງໃດ? ຊິບໍ່ທັນມາເວີຍ. ຍັງບໍ່ທັນມາ. ເຮົາປິດແອັບກ່ອນ. ໃຊ່ລະ. ສຽງດີແທ້ ເພຈນີ້ກໍໄດ້. ນີ້ເນາະ ກົດຄ້າງກ່ອນ ກົດຄ້າງແລ້ວຄລິກເຂົ້າຕົວ I ອະນຸຍາດຕຳແໜ່ງແລ້ວບໍ່? ການລໍອະນຸຍາດ. ຕຳແໜ່ງອະນຸຍາດແລ້ວ. ຍັງບໍ່ໄດ້ເນາະ ບໍ່ໄດ້ກໍປິດ ປິດທັງເບິດ ປິດເຟກແອັບ ເອົາປິດກ່ອນ ປິດແລ້ວເອົາອັນໃໝ່. ເອົາຢູ່ກຸງເທບຊະ ໄດ້ບໍ່? ລາຍຕານຳເລື່ອນເລີຍເນາະ. ແມ່ນ ຄືບໍ່ໄດ້ຊະ. ມາສົ່ງເຈົ້າໄວ້ສ່ຳນີ້ລະ. ສົມມຸດວ່າຊິລົງສະຕໍຣີ ເພງ ນີ້ມາແລ້ວ. ໃຫ້ຮັກເປັນພູມຄຸ້ມ ນັ້ນມັນລູກສາວໃຜວະ ໜ້າຮັກເກີນໄປ. ຂອບຄຸນຈິງໆ ທີ່ເກີດມາໃຫ້ຮັກ ໃຫ້ເຮົາເຈີກັນ. ຂອບຄຸນຈິງໆ ທີ່ຜ່ານມາໃຫ້ ฉัນຮັກ. ທຸກການເຕີບໂຕຂອງເທີຈະ ທຸກການເຕີບໂຕຂອງເທີຈະມີ ฉัນຄອຍຊັບພອດສະເໝີ. ຈົບຄລິບໄປພຽງເທົ່ານີ້ເນາະ. ຂໍຂອບໃຈທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ.